ມັນປະກອບຕາມລູກຄ້າສັ່ງເນາະ. ໂຕນີ້ເພິ່ນຫາກມາເອົາເປັນທ້າຍອັນນີ້ເນາະ ອັນນີ້ເນາະ ນີ້ເຮົາຝັກຕໍ່ເນາະ ໂຕນີ້ຝັກຕໍ່ 2025 ເນາະ ຫຼືວ່າງານລະອຽດເນາະ ຮັບປະກັນລະອຽດນຽນ. ກິບມືນີ້ມີສອງແບບໃຫ້ເລືອກເນາະ ຈະມີທັງຢາງ ແລະ ໄມ້ເນາະ. ໄມ້ແມ່ນໂຕນີ້ເນາະ ແຕ່ວ່າໄມ້ນີ້ແມ່ນເປັນເນື້ອໄມ້ແທ້ເນາະ ຈະບໍ່ແມ່ນໄມ້ອັນນ່າ ຄືກັບລຸ້ນໂຕເຮົາເອົາມາຊຸດແລ້ວເນາະ. ໂຕຊຸດແລ້ວນີ້ມັນຈະເປັນໄມ້ລັກສະນະໄມ້ອັດນີ້ນະເນາະ ມັນຈະບໍ່ແຂງເນາະ. ແຕ່ວ່າໂຕນີ້ເປັນເນື້ອໄມ້ແທ້ເນາະ ໄມ້ແທ້ເນາະ ແຂງເນາະ ໂຕນີ້ເນາະ. ໜ້າຈະເປັນໄມ້ສັກເນາະ ເຂົາເອົາໄມ້ເປັນອັນນັ້ນມາເຮັດເລີຍ ໂຕນີ້ເນາະ ປັ້ນເຮັດໄມ້ແທ້ເລີຍເນາະ ໂຕນີ້ເນາະ ສຳລັບກິບມືເນາະ. ໂຕນີ້ເພິ່ນຂໍມາເປັນດຳລວດເນາະ ປົກກະຕິເຮົາຈະເອົາແດງມາຕັດເນາະ ໂຕນີ້ ໂຕປຸ່ມເຊບນີ້ເຮົາຈະເອົາແດງຕັດ ໂຕໄກເຮົາຈະເອົາແດງຕັດ. ອັນນີ້ເພິ່ນວ່າປະກອບໃຫ້ເປັນດຳລວດ ຈັດໃຫ້ຕາມຕ້ອງການເນາະ. ໂຕນີ້ເປັນໂຕເກັ່ງຍານສະປຣິງດອກວາວເນາະ ໂຕນີ້ເນາະ ຫຼືວ່າປັບຄວາມແຮງຂອງປືນເນາະ ປັບຢູ່ນີ້ເລີຍເນາະ. ແຕ່ວ່າບາງລຸ້ນ ບາງຍີ່ຫໍ້ ແລະ ບາງຮ້ານ ຫຼາຍໆຮ້ານເນາະ ກໍບໍ່ແມ່ນທຸກຮ້ານເນາະ ຫຼາຍໆຮ້ານເນາະ ແຕ່ວ່າຮ້ານເຮົາຄືກັນເນາະ ແຕ່ກ່ອນເຮົາກໍບໍ່ທັນຮູ້ຈຸດທີ່ວ່າແກ້ໄຂໂຕນີ້ເນາະ ອາໄສກໍເອົາໄປຍິງກໍຍັງບໍ່ຕອບໂຈດເນາະ ຫຼືວ່າຍັງໄດ້ຕັດດອກວາວເນາະ. ແຕ່ວ່າໂຕນີ້ເຮົາແກ້ແລ້ວເນາະ ບໍ່ຈຳເປັນຕັດດອກວາວເນາະ ດອກວາວເອົາຈົ່ງໄວ້ 5 ມິນ 6 ມິນກໍໄດ້ເນາະ ບໍ່ຈຳເປັນຕັດເນາະ. ມາແກ້ໂຕນີ້ເນາະ ຫັນໂຕນີ້ເຂົ້າຈົນຈຳ ເອົາລົມບໍ່ອອກກໍໄດ້ເນາະ. ສຳລັບຂໍ້ດີຂອງຝັກຕໍ່ 6A Tactical 2025 ນີ້ເນາະ ມັນມີໂຕປັບເຄັ່ງຍານສະປຣິງຢູ່ນີ້ເນາະ ຫຼືວ່າຈຸດດີຂອງມັນເນາະ ໂຕນີ້ເນາະ. ຄັນແມ່ນໂຕລຸ້ນເກົ່າມັນຈະບໍ່ມີໂຕນີ້ ບໍ່ມີໂຕນີ້ ມີແຕ່ຫັນອັດ ຫັນອັດເຂົ້າໄປຊື່ໆ ມັນຈະບໍ່ສາມາດປັບຄວາມແຮງຢູ່ນີ້ໄດ້. ປັບຄວາມແຮງກໍມີແຕ່ວ່າມາດັນສະປຣິງຄ້ອນນີ້ຂຶ້ນ ແລ້ວເທົ່ານັ້ນ ຈະບໍ່ສາມາດແກ້ໂຕນີ້ໄດ້ເນາະ. ແຕ່ວ່າໂຕທີ່ວ່າເຂົາອັບ ເຂົາແປງມາໃໝ່ ແກ້ມາໃໝ່ນີ້ ມັນສາມາດປັບຄວາມແຮງຢູ່ນີ້ໄດ້. ສະປຣິງຄ້ອນມັກແຮງຂຶ້ນ ປັບໂຕນີ້ຂຶ້ນ ມັກຄວາມແຮງຂຶ້ນອີກ ກໍຍານ ມາຍໂຕນີ້ອອກອີກເນາະ. ເອົາຍິງ 20 30 ບາດໝົດລົມກໍໄດ້ເນາະ ໝູ່ປາສະບາຍເນາະ. ຄັນວ່າລຸ້ນເກົ່າເນາະ ຄັນວ່າເຮົາຊິມັກຍິງແຮງ ປັບໂຕນີ້ເນາະ ຍັງບໍ່ພໍໃຈ ຍັງຊິໄດ້ປ່ຽນດອກວາວອີກເນາະ ຄັນມັນວ່າແຮງບໍ່ພໍ. ບາງຄົນໄປຕັດດອກວາວຈົ່ງໄວ້ສັ້ນ ຮຽກວ່າຍິງນອກນ້ອຍຊັ້ນນະ ຍິງນອກນ້ອຍ ນອກຫຍັງມັນໄດ້ນີ້ ດອກວາວຍາວມັນຍິງໝຸ່ນເນາະ ແລ້ວໄປຕັດດອກວາວຈົ່ງໄວ້ສັ້ນໆ ໄວ້ໃຫ້ມັນປະຢັດລົມອີກ. ຍິງໄດ້ຢູ່ ຍິງນອກນ້ອຍ ບັດນີ້ຢາກໄປຍິງສັດໃຫຍ່ ຄັນວ່າດອກວາວສັ້ນແລ້ວຍິງບໍ່ໄດ້ ເຮົາໄດ້ໄປປ່ຽນດອກວາວໃໝ່ ຊື້ດອກວາວໃໝ່ໃສ່ ເສຍເງິນຫຼາຍເທື່ອເນາະ. ໂຕນີ້ແມ່ນເຮົາສັ່ງເຄື່ອງມາ ມັນແກ້ໂຕນີ້ໄດ້ແລ້ວເນາະ ບໍ່ຈຳເປັນຕັດດອກວາວ ມັກແຮງມັກຄ່ອຍປັບເອົາຢູ່ນີ້ເນາະ ສຳລັບໂຕນີ້ເນາະ. ແລ້ວລູກຄ້າໂຕນີ້ເພິ່ນສັ່ງມາເປັນກ້ອງ Wave Hunter ເນາະ ກ້ອງໂຕນີ້ກຳລັງຊູມແມ່ນ 4x16 4x56 ເດີເນາະ ໜ້າເລນ 44 ເນາະ ພໍ 30 ເນາະ ໂຕນີ້ເນາະ. ຂ້າງນີ້ໂຕແມ່ນຫາງຄາບອນເນາະ ແລະ ບລັອກຄູ່ 16 ແວ່ນເນາະ ໃສ່ເກັບສຽງເກັບເຕັກເນາະ. ເກັບສຽງໂຕນີ້ຈະເປັນຈວຍກຶ່ງນະ ບໍ່ແມ່ນຈວຍລໍ້ເດີເນາະ ເບົາເນາະ ໂຕນີ້ເນາະ ຈະເບົາກວ່າໂຕທີ່ວ່າຈວຍເຂົ້າລໍ້ຫັ້ນເນາະ ຮັບປະກັນເນາະ. ໂຕນີ້ມີຫ້າຈວຍເນາະ ໂຕນີ້ເນາະ ແຕ່ວ່າເປັນຈວຍກຶ່ງເນາະ ໂຕນີ້ເນາະ. ໂຕນີ້ໃສ່ເລົາ ໂຕນີ້ແມ່ນເລົາ 45 ເຊັນເນາະ ໃສ່ເນາະ 45 ເຊັນ. FC ທ່ານໃດສົນໃຈແບບໃດ ມັກໃຫ້ປະກອບແບບໃດ ແມ່ນທັກມາໄດ້ເນາະ ຫຼືວ່າເຄື່ອງແມ່ນມີພ້ອມສົ່ງເລີຍເນາະ ຫຼືວ່າລົມເນາະ ມັກແຮງມັກຄ່ອຍກໍແຈ້ງມາ ເຮົາປະກອບໃຫ້ເນາະ ເຮົາຕັ້ງໃຫ້ຕາມນັ້ນເນາະ. ຂອບໃຈ.